ລົດຕູ້ນະ. ໄປນະ ບໍ່ມີລົດມາ ເຂົາໂປະກ່ອນ. ເອີ ລົດ ຢາກຊິເອົາ ເອົາຫຍັງກໍຍອມກ່ອນ. ແມ່ນ ແມ່ນ ລະວັງເດ້ເນາະ ແບບເດັກນ້ອຍໄປໂຮງຮຽນນະ. ລົດຕູ້ບໍ່ເຂົ້າມານະ. ກາບສະບາຍດີ ແລະ ສະຫວັດດີພີ່ນ້ອງຝັ່ງໄທຝັ່ງລາວເນາະ ຢູ່ທີ່ຕ່າງປະເທດນຳເດີ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເດີພີ່ນ້ອງເດີ. ມື້ນີ້ເນາະ ຄລິບນີ້ ມື້ນີ້ວັນພຸດເນາະພີ່ນ້ອງ ພາພີ່ນ້ອງມາຕະຫຼາດນັດບ້ານຕາແລວອີກຄືເກົ່າຄືເດີມພີ່ນ້ອງ. ພາພີ່ນ້ອງມາຊື້ອາຫານທຳມະຊາດເນາະພີ່ນ້ອງ ອາຫານທຳມະຊາດໃນລະດູແລ້ງ. ມາເບິ່ງນຳກັນວ່າຊິມີເພິ່ນແດ່ເນາະ ຊິຊື້ອາຫານທຳມະຊາດ ຊິຊື້ໄຂ່ມົດແດງ ຫອຍຄົວ ແລ້ວກະມີຫຼາຍຢ່າງພີ່ນ້ອງ ຊິຊື້ໄປໄທນະ. ສາວຜູ້ໄທຊິໄປທຳງານຢູ່ຝັ່ງໄທເນາະ ຝາກພີ່ນ້ອງ FC ຝັ່ງໄທເອັນດູ ແລ້ວກະເມດຕາແດ່ເດີຈ້າພີ່ນ້ອງເດີ. ເຈີກັນເນາະ ຢູ່ກະທີ່ຝັ່ງໄທເດີ. ສາວຜູ້ໄທກໍມາຊື້ອາຫານທຳມະຊາດເນາະ ໄປຕ້ອນພີ່ຕ້ອນນ້ອງຢູ່ກັບໄທພຸ້ນແຫຼະເນາະ. ຊິມີຫຍັງໄປເບິ່ງນຳກັນພີ່ນ້ອງ ຄົນຫຼາຍບໍ່ເນາະມື້ນີ້ເນາະ. ເຮີ້ຍ ສະບາຍດີ ມາຊື້ບໍ່? ໂອ້ ຊິມືແຫຼະ ມາແຕ່ບ້ານໂທດບໍ່? ມາຢູ່ພີ້ແຫຼະ. ໂອ້ ຫາກະມາ ໝູ່ພີ່ນ້ອງ ໝູ່ຊື້ຢາທີ່ເຮັດລຸ້ນດຽວກັນ. ໄປຫາເລາະຊື້ກ່ອນ ແລ້ວມາຊື້ພໍເດ້ ຄົນຫຼໍ່ເດ້. ວ້າ ແຕ່ຄົນຫຼາຍໆພີ່ນ້ອງ ໄປເບິ່ງກັນ ຊິມີອາຫານທຳມະຊາດບໍ່? ໂອ້ ຂຽດນ້ອຍ ປາລົດ ຊື້ເພິ່ນເດ້ ຄືເມົາປາແທ້ມື້ນີ້ນະ ເອີ ຕຸ ກອງເທົ່າໃດກ່ອນ? ເອີ ສາມກອງ 50 ຊິມືບ້ານ ເອົາເບິດ ເອົາເບິດເດ້ ເອົາ ເອົາມືຂາຍຢູ່ບ້ານບໍ່? ປາລົດແຊບແຫຼະ ມາ ມາ ໄຂ່ລູກໜ່ວຍ 5,000 ນີ້ເຮີ້ຍ ໄຂ່ລູກ ໂອ້ ໝາກໂຖ້ພີ່ນ້ອງ ປາ ໄປຫາຊື້ຫອຍຄົວກັບໄຂ່ມົດແດງເດ້ພີ່ນ້ອງເອີຍ ຄວາມຕັ້ງໃຈນີ້ ຕອນນີ້ກໍຄືເຫັນແລ້ວໄຂ່ມົດແດງພີ່ນ້ອງ. ຜັກຫອມນີ້ງາມໆເນາະ ຊື້ຜັກຫອມເສີມໄປກິນນຳ. ຜັກຫອມເສີມກ່ອງລະ 5,000 ກີບພີ່ນ້ອງ ກ່ອງລະ 20 ບາດເນາະ ເປັນເງິນໄທ. ເອົາໃຫ້ແດ່ ເອົາບໍ່? ອ່ະ ໃສ່ຖົງກັນເລີຍເດີ. ເອົາສອງກ່ອງໄປເລີຍ. ມັດ 5,000 ຊື້ຜັກໂບ້ບໍ່ແມ່ເຖົ້າ? ອັນນີ້ເລີຍ ຊື້ຜັກໂບ້ບໍ່? ເອີ ແມ່ເຖົ້າວິນ ມາແຕ່ບ້ານດຽວກັນ. ອັນນີ້ຜັກໂບ້ເລີຍ ອັນນີ້ເລີຍ ໂຕນີ້ແບ່ງ. ຄັນເລີຍນະຊິເປັນໂຮແບບນີ້ ຄັນແບ່ງນະຊິໂປ່ງໂຮ. ເອີ ຕີກໍບໍ່ໄດ້ບໍ່? ໂອ້ຍ ຜັກນະແພງແທ້ໆນີ້ ຫານີ້ ເງິນ 4,000 ກໍຊິຕໍ່. ເອົາ ຜັກໂບ້ເລີຍ ຜັກໂບ້ຫົວ ພີ່ນ້ອງ ໄດ້ກໍໄດ້ລະຄ່ະ. ຫາກະໄດ້ຜັກຫອມນີ້ ວ່າຊິມາຊື້ອັນນີ້ ຮະ ເວົ້າຢູ່ກະພີ່ນ້ອງ ນຳພີ່ນ້ອງຢູ່ກະຄລິບຢູ່ຢູທູບ ຄລິບເພິ່ນນະເຮັດ ເອີ ຄລິບລົງຢູ່ຊ່ອງຢູທູບນີ້. ຂອບໃຈ ຂອບໃຈ. ເທົ່າເລີເນາະ 15 ບໍ່ແຕ່ວ່າລືມຈ່າຍເງິນແມ່ຄ້າ ເອົາອີກແລ້ວ. ມື້ນີ້ຄົນຫຼາຍອີ່ຫຼີເນາະ ວັນພຸດ ຕະຫຼາດວັນພຸດ. ໂອ້ ປາແຫ້ງກໍມີອີກ. ໂອ້ ຜັກດັງຂົມ ບໍ່ຈັກຊິເຮັດຫຍັງກິນ. ໄຂ່ມົດສົ້ມເນາະ ມີຕຶງ. ຜັກດັງຂົມນີ້ຂາຍນັ້ນ ເອົາ 2,000 ເອີ ໄປແກງໃສ່ຂຽດນ້ອຍເດ້ເນາະ. ຊື້ພະເດດເຈ້ ປ້າ ຂຽດນ້ອຍຫຼາຍອີ່ຫຼີເນາະ. ເນາະ ມຶງຖືໂທລະສັບມາບໍ່? ເອີ ຂຽດນ້ອຍກໍຂຽດຫາຂັບກົງກັນ ຂຽດນ້ອຍກໍຂຽດຂາຂັບກົງກັນ. ເອົາອັນນີ້ມາກັບເພິ່ນ ເປັນຕົວນ້ອຍຄັກກະລໍອັນນີ້ນະ. ນັ້ນເດ້ ຂຽດຫາຂັບກົງນັ້ນ ທຸກໆນັ້ນ. ໃສ ພົງເທົ່າໃດເນາະ? 10,000 ພົງ 10,000 ສາມຖົງ 25 ບໍ່? ໄດ້ເດີ ເຮັດສາຍນາວິດແຫຼະ. ເອີ ເຮັດແລ້ວ ເຮັດຂາຂຳມັນເປັນແບບເລີ ເຮັດສີທອງໆນະບໍ່? ພີ່ນ້ອງເອີຍ. ເຈົ້າຄັນເຮັດຄາຄຳຄາເຂັມແລ້ວ ໄຂໃຫ້ເບິ່ງແດ່ຊະ. ເຈົ້າ. ນີ້ງາມກໍຄືງາມ. ນີ້ພີ່ນ້ອງ ນີ້ ເຮັດຄາຄຳກໍໄດ້ມີໂຕດຽວສອງສາມໂຕ. ນີ້ຄົນເຄິ່ງເດ້. ພີ່ນ້ອງ ຊື້ຂຽດນ້ອຍໄປໝົກໃສ່ໄຂ່ມົດແດງ ເຂົ້າຮ້ອນໆ ເຮັດໂຕຜັກກະຍາຍ. ແມ່ນໆ. ຊື້ໄປຫຼາຍໆເດີ ເອົາໄປຝາກລາວໄດ້. ຊື້ອັນນະ ຫາຍເທົ່າເລີຍ ຫາຍນັ້ນເລີຍ. ໂຕນະ 5000 ເນາະ. 5000 ກີບ. ປູກເອງບໍ່? ດຸແທ້ເດ້. ປູກນາແລ້ງນະ. 5000 ກີບ. ນີ້ພີ່ນ້ອງນີ້ ໄດ້ລະເຄາະ ໄດ້ຂຽດ ຄາຄຳ ໄດ້ໝາກໂຂ່ ໄດ້ຫຼາຍຢ່າງເລີຍພີ່ນ້ອງເອີຍ. ຊິໄປຫາຊື້ອັນນະ ຫຼາຍຢ່າງ. ປ້າ ຜັກດັງຄົມນ້ອຍໆນີ້ ຫຼາຍໆ. ປ້າ ໄຂ່ມົດແດງ ໂຕລີບນະ. ບັກເສີມແຮງງາມມາໝ່ອງນີ້ນະ ເສຍດາຍຊື້ແລ້ວ. ງາມໆເນາະ. ຕະຫຼາດນັດວັນພຸດ ທີ່ບ້ານຕາແລ້ວ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງ. ບ້ານອ້າຍຕົ້ນໄດ໋ນີ້ໄດ໋ ພີ່ນ້ອງເອີຍ ບ້ານຂອງອ້າຍຕົ້ນ Channel ເນາະ. ຕະຫຼາດນັດມີທຸກວັນເສົາ ວັນພຸດ ແລ້ວກໍເສົາ ວັນອາທິດ ພີ່ນ້ອງ. ຜັກຫຼາຍໆເດີ ຜັກຫອມເສີມ ປາດຸກ ຜັກນີ້ຫຼາຍເລີຍ. ຜັກເສີມກ່ອງລະ 1000. ອັນນີ້ໄປຊື້ກ່ອງລະ 5000 ເສຍດາຍຊື້ກ່ອນເດ້. ມາເລາະມາທາງນີ້ເປັນກ່ອງລະ 1000 ພີ່ນ້ອງ ຊື້ຢູ່ຫັ້ນນະກ່ອງລະ 5000 ເນາະ. ໂອ້ຍ ເສຍດາຍເດ້ເນາະ. ເອົາປູດໄດ້ບໍ່? ເອົາປູດໄດ້ບໍ່? ຊື້ອີກ 2000 ບໍ່? ງາມກະເດາະ. ເອົາກ່ອງໜຶ່ງ. ທາງພຸ້ນກໍກ່ອງລະ 1000. ປ້າດ ງາມອີ່ຫຼີອະລໍນະ. ສາລີ 10000. ມະເຂືອຄືມັນໃຫຍ່ແທ້ນີ້ເນາະ. ເນາະ ຜັກແໜ່ ເນາະ. ໂອ້ຍ ແຕ່ຂອງທຳມະຊາດພີ່ນ້ອງເອີຍ. ດອກຜັກ 2000 3500 ດອກຜັກບົວເນາະ. ໄຂ່ ໄດ້ກິນຢູ່ແມ່ເຖົ້າ. ວ້າ ດອກຜັກນີ້ ໂອ້ຍ ໄຂ່ມົດແດງຄືມາຕຶງແທ້ໂຕນີ້ນະ. ຂາຍນະຮ້ອຍນີ້ຕຶງໆ ຖົງໜຶ່ງນະ 50. ຕຶງອີ່ຫຼີເນາະ. ຕຶງລະໄດ໋ ມັນຕຶງ. ໂອ້ ໜໍ່ໄມ້ສົດກໍມີເນາະ ໜໍ່ໄມ້ສົດຍາມນີ້. ໄປນາຢູ່ບໍ່? ວ່າຄົນຕິດຢູ່ຫັ້ນນະ. ຊື້ເພີ່ມແມ່ເຖົ້າ ຊື້ເຄິ່ງແກ້ວກັນນີ້ແຫຼະ ຊື້ຕັ້ງແຕ່ໃບກະທ່ອມນັ້ນແຫຼະເນາະ ເຄິ່ງແກ້ວນະ ຊື້ໝາຊື້ຜູ້ແມ່ເຖົ້າ. ຊື້ປາຊ່ອຍເດີ. ໂດຍ ໂດຍ ປາ ພໍໄດ້ກິນຢູ່ປາ. ຜັກເສີມນະຊື້ແລ້ວ. ໂອ້ ເຫັດຫຼາຍຂະໜາດເລີຍ. ປູປາ. ມາເກັບມາຊອຍນີ້ກ່ອນ. ຕະຫຼາດວັນອາທິດທຸກຄົນ. ເອົາເລີຍອີກບາດນີ້. ມັກກິນເຄັບເນາະ ຮ້ານຊື້ມື້ເຮີກໍມີກິນເອົາລະ. ປີ້ງເປັດ ປີ້ງໄກ່ ປີ້ງໄກ່ລາດ. ນີ້ບໍ່? ເອີ ຄົນລະສາມ ໃສ່ແຈ່ວຫຼືບໍ່? ຂາຍແນວເລີນີ້ນະ ໄມ້ເທົ່າໃດ? ໄມ້ 5,000 20 ໄມ້ 5,000 ກີບ. ອີກໄມ້ໜຶ່ງກໍເປັນ 25. ຊື້ມືປ້ອນອອລາກ່ອນ. ໂອ້ຍ ເອົາ ໄດ້ເຄັມມາ. ຊື້ໄມ້ ຊື້ອັນນະ ຊື້ປີ້ງໄກ່ມາປ້ອນລູກ. ຊື້ປີ້ງໄກ່ມາປ້ອນລູກ. ເອີ ຊື້ປີ້ງໄກ່ມາປ້ອນລູກໄດ໋ ປ້ອນແມ່ມັນພ້ອມ. ເອີ ຊື້ໄຂ່. ວ້າ ຄົນຫຼາຍຂະໜາດພີ່ນ້ອງເອີຍ ຕະຫຼາດນັດວັນພຸດທີ່ວັດຕະແລວ. ຊື້ຫຼາຍຢ່າງເປັນຕາຜັກເປັນຫຍ້າພີ່ນ້ອງ. 40,000 ກີບ. ເອີ ເກີເນາະ ພໍ 40,000 ກີບພີ່ນ້ອງ. ມີຮອດ 100 ບາດເນາະ ປະມານ 60 ບາດ. ເກີຕົ້ມພີ່ນ້ອງ ເກີຕົ້ມ. ຕົ້ມເກີ ເກີຕົ້ມ. ເອີ ເກີຕົ້ມແບບ ເອີ ມັນແຫ້ງເບິດຜູ້ໃດ ພື້ນ ແມ່ນໆ ຂ້ອຍກໍໄປຕົ້ມຄືກັນ ເພື່ອຊິໄດ້. ເອີ ຄັນຜູ້ໃດຮູ້ຈັກ ຮູ້ຈັກທຸກ ທໍ່ເທົ່າເລີຍນີ້ນະ 40. ເອີ ທໍ່ນ້ອຍໆ ເປັນຕາແພງກະແທ້ ຫຼາຍເຕີບ ໄດ້ກິນໄດ້ຮອດເປັນທໍ່ລະເດີນພຸ້ນໄດ໋ນີ້ພີ່ນ້ອງ. ຄັນເປັນເງິນໄທກໍປະມານ ທໍ່ລະ 60 ບາດເນາະ ທໍ່ລະ 80 ບາດ ປະມານນີ້. ໄດ້ຢູ່ຕົ້ມຄືກັນ. ຂອບໃຈ ຂອບໃຈ. ເລາະໄປທາງລະເດ້ບັດນີ້ ຫຼາຍອີ່ຫຼີເນາະ ຜັກຫຼາຍໆ. ເຈົ້າ ເຈົ້າ. ຂາຍເລແລະເຂົ້າປຸ້ນນະ ຂາຍເລ. ເອີ ຂາຍເລນະ ຂາຍແນວໃດ ຂາຍເລນະ? ໂລໜຶ່ງ 10 ກຣາມເດີ. ໂລໜຶ່ງ 10 ກຣາມ ລາວວ່າໂລໜຶ່ງ 5,000 ກີບ. ໂລເທົ່າໃດ? ໂລ 14,000. ຈັດເລີຍ 13 15 ຂາຍໄດ້. ຂາຍເລເດີ ວ່າໂລ 15 ບໍ່? ຂາຍເລເດີ ບໍ່ໄດ້ຂາຍເຂົ້າປຸ້ນເດີ. ພໍ່ຄ້າກໍຕະຫຼົກຂະໜາດ. ເອົາເທົ່ານີ້ ອັນ 2 ໂລ. 2 ໂລເນາະ. ເອົາໂຕໃໝ່ໆເລີຍ ຮ້ອນໆເລີຍ. ຮ້ອນໆ ໃໝ່ໆ. ເຂົ້າເປ້ ເຂົ້າເປ້ວະ ເຂົ້າປຽກນີ້ ຖົງເທົ່າເລີ ເຂົ້າປຽກນີ້ ເຂົ້າປຽກຖົງເທົ່າເລີແມ່ຄ້າ? ເຂົ້າປຽກ ໂລ 20,000 ກີບ. ຊື້ເຂົ້າປຽກໄປເຮືອນນ້າສາວຕົ້ມສູ່ກິນກ່ອນ. ນ້າສາວບຸລີເພິ່ນວ່າຢາກກິນເຂົ້າປຽກ ເພິ່ນວ່າ ຊື້ເຂົ້າປຽກມາເຮືອນເດີ ເພິ່ນວ່າ. ພໍດີໄປເຮັດກິນນຳກັນນະພີ່ນ້ອງ. ໂລລະ 20,000 ກີບບໍ? ຊື້ຫຍັງເນາະເພື່ອນ? ໂອ້ ພີ່ນ້ອງ ໂຊເລີຍ ຊື້ກະປຸກ ຊື້ກະແປັກ. ຂະໜາດກະປຸກຍັງເປັນຂອງໄທເລີຍນີ້ພີ່ນ້ອງ. ສິນຄ້າໄທຫຼາຍເນາະ. ເທົ່າໃດ? 45. 45 ຂອງດີເນາະ. ໄດ້ເບິ່ງກະເປະ ໄດ້ຜັກໄດ້ຫຍ້າເດ້ ຊິໄປໄທແລ້ວໄດ໋. ໄປໄທມື້ອື່ນນີ້ນະ. ເອີຍ ຊິໄປປ່າແລ້ວເດ້ເພື່ອນ. ບໍ່ໄດ້ໄປປ່າແລ້ວ ໄປຫາເງິນຫາຄຳນີ້ແລ້ວ. ໄປໄທປ່າບໍ່ໄດ້ຢູ່ເລີຍ ແຕ່ເຮົາຜູ້ດຽວແລ້ວບັດນີ້. ອັນນີ້ໝູ່ເຫັນລຸ້ນດຽວກັນເລີຍພີ່ນ້ອງນີ້ ແຕ່ຫ້ອງ ມ. ເລີຍ ປໍ ຕັ້ງແຕ່ ປ.3. ເອີ ແມ່ນ ແຕ່ ປ.3 ເດີພີ່ນ້ອງ. ເອົາ ຊິໄປໄທແລ້ວເດີ ມື້ວັນພະຫັດນີ້ ໄປຫາເງິນຫາຄຳນີ້ແຫຼະ. ເອີ ມື້ອື່ນນີ້ໄດ໋. ເຮົາຄືສູງກວ່າເຮົາ ແຕ່ວ່າເຮົາຄືເຕ້ໆ ເບິ່ງພີ່ນ້ອງ ໝູ່ທ່ຽວເລີຍ. ໄດ້ແລ້ວ ເຮັດງານອັນນະ ຂາຍປາທ່ອງໂກກັບນ້ຳເຕົ້າຫູ້ ຢູ່ກະແຖວລັງສິດນີ້ນະ. ນ້ອງຊາຍເອງເພິ່ນພາກຳລັງໄປສຳພາດຢູ່ ສຳພາດເຮັດບັດ. ໂອ້ ຊິໄປເບິດແລ້ວເນາະ ຍັງເຫຼືອແຕ່ເອີຍນີ້ບໍ? ເອີຍຢູ່ເຮັດນາ. ເອີນະ. ເອົ້າ ຂອບໃຈ ຂອບໃຈເພື່ອນ ໂຊກດີມີໄຊ. ພີ່ນ້ອງນີ້ ສ່ວນຫຼາຍຢູ່ຕະຫຼາດນັດນີ້ກະຊິມີແຕ່ຂະໜົມຂະຕົ້ມ ກະເປັນແບບ ເຄື່ອງຂອງໄທເລີຍພີ່ນ້ອງ. ນີ້ມີແຕ່ ນີ້ຂອງໄທເລີຍ ຕາວັນອີ່ຫຍັງອີ່ຫຍັງນີ້ ຂອງໄທຂອງຈີນເນາະ. ສ່ວນຫຼາຍກະຊິນິຍົມໃຊ້ຂອງໄທພີ່ນ້ອງ ນັບແຕ່ເປັນແຊມເພາະແຊມພູອີ່ຫຍັງ ໂອ້ ມີແຕ່ຂອງໄທເບິດ. ຊາວຜູ້ໄທຍັງມັກຊື້ຂອງໄທນີ້ ມັກໃຊ້ ໃຊ້ດີໃຊ້ຄັກຄືເພິ່ນວ່າ. ອັນນີ້ບໍ່ແມ່ນຕັ້ງແບບຍ້ອງເພິ່ນໃດ໋ ແບບວ່າສິນຄ້າເພິ່ນນີ້ ປະເທດເຮົານຳເຂົ້າຫຼາຍພີ່ນ້ອງເອີຍ ແຕ່ແຟບ ນີ້ ແມ້ແຕ່ເຫຼັກກັບໄຂ່ກໍຍັງແມ່ນເລີຍ ກະພິກອີ່ຫຍັງ ສະໄຫຼ ລ້າງຖ້ວຍລ້າງບ່ວງ ສະບູສະແບງ ແຕ່ຂອງໄທທັງນັ້ນເລີຍ. ຊື້ເຄື່ອງບໍ່? ໄດ້ເປັນຢາສີຟັນ. ໂອ້ຍ ລະບໍ່? ຍັງ ສາວລູກໜຶ່ງ ເປັນລູກໜຶ່ງ. ວ້າວ ແປ້ງເນາະ ແປ້ງນົວນະພີ່ນ້ອງ ຜົງຊູລົດ ຂອງແທ້ ແຕ່ຂອງໄທເບິດເດ້ ກາເຟາະກາເຟ. ມາພີ້ ມາພີ້. ກຸ້ງເຕັ້ນພີ່ນ້ອງ ປາຊິວ ຖ້ວຍອັນນີ້ບໍ່ 10 ພັນ. ເອົາໃຫ້ແດ່ ຖ້ວຍໜຶ່ງບໍ່? ຖ້ວຍໜຶ່ງ ຊື້ກຸ້ງເຕັ້ນໄປກ້ອຍກິນກ່ອນ. ຖ້ວຍໜຶ່ງບໍ່ລະ? ຕື່ມໃຫ້ອີກ. ໂອ້ ຂອບໃຈຫຼາຍໆ ຊິໄດ້ຂາຍໝານເຮັງໆ ລວຍໆ. ຂາຍເພີ່ມໄໝ? ຂາຍເພີ່ມ. ແມ່ເພິ່ນຢູ່ບ້ານຕາແລ້ວນີ້ແຫຼະ. ອັນນະ ກອງເທົ່າໃດ? ກອງ 5000. ປູເອງບໍ່? ເບິ່ງເອົາໄປກິນກັບອັນນະ ກັບລາບແຊບເດ້. ເອົາສອງກອງ ເອົາກອງນີ້ກັບກອງນີ້. ໝາກແຂ້ງພີ່ນ້ອງ ໝາກແຂ້ງ ພີ່ນ້ອງຝັ່ງໄທເພິ່ນຮ້ອງໝາກຫຍັງເນາະ? ໝາກແຂ້ງຫວານ ພີ່ນ້ອງຝັ່ງໄທຮ້ອງໝາກແຂ້ງຄືກັນ. ເພິ່ນເວົ້າ ເພິ່ນເວົ້າ ຄົນລັກເດັກນ້ອຍ. ໂອ້ ມາຮອດບ້ານເລີຍແຫຼະ ເວົ້າຮອດບ້ານເຮົາແລ້ວຊະ. ລົດຕູ້ນະ. ບໍ່ ມີລົດມາ ມາໂປະກ່ອນ. ລົດ ແມ່ນໆ ລະວັງເດ້ເນາະ ແບບເດັກນ້ອຍໄປໂຮງຮຽນນະ. ລົດຕູ້ບໍ່ເຂົ້າມານະ? ເຂົ້າມາລົດຕູ້ບໍ່? ຮອດບ້ານຕາແລ້ວເດີພີ່ນ້ອງເດີ ຮອດບ້ານຊາວຜູ້ໄທ ຮອດບ້ານຕາແລ້ວ ບ້ານໂພນຄໍ້ແລ້ວ ໄດ້ພົງເອົາເດັກນ້ອຍພີ່ນ້ອງເດີ ພີ່ນ້ອງເອີຍ ລະມັດລະວັງແດ່ເດີ. ມາຊື້ຜັກຊື້ຫຍ້ານີ້ ຊິໄປໄທນີ້. ຊິໄປມື້ອື່ນນີ້ແຫຼະ. ຊື້ເມືອໃຫ້ແມ່ເດີ. ວ່າຊິຊື້ຊີ້ນໝູຢູ່. ເອົາ 100,000 ເລີຍ. ມາຫາຊື້ອັນໄຂ່ມົດແດງນຳ. ບໍ່ໄດ້ຂາຍໄດ໋. ມາຢູ່ພີ້ລະບໍ່? ບໍ່ໄດ້ຂາຍຄືກັນ. ຢູ່ດາກະທາງລະບໍ່? ມື້ເລີກບຸນນະ. ວັນທີ 15 16 ເດ້. ໂອ້ຍ ເສຍດາຍເດ້ ເສຍດາຍເນາະ ເສຍດາຍເດ້ ຊິໄປກ່ອນ. ແມ່ນ ບຸນບັ້ງໄຟນະ. ເອີຍຮັກຢູ່ບ້ານນາກະທາງພີ່ນ້ອງ ບ້ານຄືກັນ. ເຈົ້າ ເຈົ້າ. ແມ່ຄ້າ ໂອ້ ແມ່ຄ້າໃຈດີ. ໃຈດີຄືທັງຊ່ວຍທັງໃຈດີເດ້ແມ່ຄ້າບ້ານໂພນຄໍ້ນີ້ນະ. ລູກຄ້າຍັງມີຕ້ອນລົດໃຫ້ກ່ອນໂລດ. ປ້າ ປາກະແຕບເນາະ ງາມອີ່ຫຼີ. ກອງ 10 ພັນ. ເຈົ້າ ເຈົ້າ ຂອບໃຈ. ໄປປະແລ້ວ. ແມ່ຊິງຊ່ອງກັບອ້າຍໂທນນັ້ນແຫຼະ ກ່ຽວເຂົ້ານັ້ນ ກັບພໍ່ເຖົ້າອາລາ. ຊື້ເພິ່ນເດ້ຢູ່ນີ້ນະ ຊື້ໝາກໂມ ຂາຍນັ້ນເລີຍເນາະ. ສາມໜ່ວຍ 25 ສາມໜ່ວຍ 10. ຄົນແໜ້ນເນີດເລີຍ. ຊື້ເພີຕິນ. ສະບາຍດີເດ້. ຊື້ໝາກໂມບໍ່ຕິນ? ວັນນີ້ມາຕະຫຼາດນັດບ້ານຕາແລວ ຊື້ໝາກໂມ ພາກັນລຽນຄິວກັນເນາະ. ຂາຍດີຂະໜາດເລີຍ ສາມໜ່ວຍ 15 ບໍ? ຈັ່ງວ່າ ພໍ່ຄ້າຜູ້ດຽວ ຂະໜົມພໍ່ຄ້າ ລີນະ. ໄປທ່ຽວຢູ່ເຊີ ເຫັນ ຢູ່ເມືອງເຟືອງ ວັດງາມໆ ວັດເພິ່ນນັ້ນນະ. ໂອ້ ງາມອີ່ຫຼີ ຫໍຜະລິດຕະພັນ. ໂອ້ ເພິ່ນໄປທ່ຽວຢູ່ເມືອງເຟືອງພີ່ນ້ອງ. ເມືອງເຟືອງຄືແຫຼ່ງທ່ອງທ່ຽວທີ່ມີແຫຼ່ງທ່ອງທ່ຽວຫຼາຍທີ່ສຸດເລີຍພີ່ນ້ອງ. ສາມໜ່ວຍ 10 ບໍ່? ເອົາ ເວົ້າໄດ້ໄໝ? ພໍ່ຄ້າກະ ພໍ່ຄ້າກະອຶມໆ ອຳໆ ຄິດໜັກເລີຍ ຍັງຫາເຮີ້ຍ ລູກຄ້າລົມມາຄິດໜັກເລີຍ ພໍ່ຄ້າກະໄດ້ ຫຼາຍ 4000 ບໍ່? ສາມໜ່ວຍ 10 ບໍ່ດີນະ. ກະພໍຊື້ແລ້ວ ພໍຮັບພໍຄົນມື້ກິນແລ້ວນະນີ້ນະ. ພໍ່ຄ້າກະຫຼໍ່ແຖມຍັງໃຈດີອີກ. ໂອ້ຍ ພີ່ນ້ອງນີ້ ສາມໜ່ວຍລະ 10000 ກີບ ລະຊ້ຳຊິຫິ້ວມື ພີ່ນ້ອງເອີຍ. 20 ບາດເນາະ ສາມໜ່ວຍນີ້ 20 ບາດ ເປັນເງິນໄທນະ. ພຸ້ນນະ ຈະເລີກພັນຖົງ ສອງຖົງ 10 ບາດນະ. ຊື້ແປ້ງທາໃຫ້ອອລ່າກ່ອນ ເປັນຕຸ່ມຫຼາຍພີ່ນ້ອງເອີຍ. ແພ້ອາກາດ ແພ້ນ້ຳ ແພ້ງ່າຍອອລ່າ. ຂະໜາດແປ້ງນີ້ຍັງແຄໄຂ່ເລີຍພີ່ນ້ອງເອີຍ. ມາຂາຍເຄື່ອງຊ່ອຍເພິ່ນລະໄດ໋ພີ່ນ້ອງ ມາໄດ້ ມາຂາຍເຄື່ອງ ມາເດີພີ່ນ້ອງ ມາຊື້ເຄື່ອງເດີ ຊື້ຊ່ອຍເດີ. ເທົ່າໃດເກາະ ລືມຖາມລາຄາ 30000 30000. ຂາຍໃຫ້ເລີຍ 10000 ກີບ ເບິດນີ້ນະ. ມັນກິນມີອັນນັ້ນແຫຼະພີ່ນ້ອງເອີຍ. ເອົາສອງບໍ່? 35000 ຄືວ່າ ຂ້ອຍແຖມໃຫ້ເຈົ້າ ຄັນຈະເອົາເບິດກໍໄດ້. ຂ້ອຍກໍບໍ່ຢາກເອົາເມືອເດ້ເນາະ ມັດໜຶ່ງ ກໍເປັນ 10000 ກະ ເອົາເບິດນີ້ນະ 10000. ເອີ ແຖມໃຫ້ເລີຍ ເອົາໄປກິນເລີຍເດ້ເນາະ ບັດນີ້ ເອົາໄປແບ່ງພີ່ແບ່ງນ້ອງ ໄປປັນກັນນະ. ເອີ 10000 ຫັ້ນ ແບ່ງພີ່ແບ່ງນ້ອງ ເອົາ ເອົາໄປໝົກເສື້ອຂຽດ ໜໍ່ໄມ້ເນາະ. ເອີ ຊື້ເອົາລົງໄປໃຊ້. ເອີ ພີ່ນ້ອງແນ່ ໜໍ່ໄມ້ຍາມນີ້ກໍຍັງມີໜໍ່ຂາວ ໄປຫາເອົາບໍ່ນີ້ນະ. ໄດ້ໜໍ່ ໄດ້ໜໍ່ຂາວ ຖົງເທົ່າໃດນີ້ນະ? 350 50 ນີ້ ວ່າຕົວເປັນ ຖົງລະ 50. ໂອ້ ແມ່ນແລ້ວເນາະ ຍາມນີ້ມັນອຶດເດ້. ປ້າໂທ້ ພີ່ນ້ອງເອີຍ ເປັນໜໍ່ງາມດີນະ. ຂຽດນ້ອຍພີ່ນ້ອງ ຂຽດທ່າຄຳ ຂາຍທີ່ຈັກວ່າຫ່ວງແຮງແຕ່ຊື້ ສອງຖົງ 15 ຂາຍ ເອົາສອງຖົງ ເອົາໄປແກງໄປໝົກໃສ່ກັບນີ້ ດອກຜັກເດ້ພີ່ນ້ອງນີ້ ໄປຕ້ອນພີ່ນ້ອງ ໄປຕ້ອນພີ່ຕ້ອນນ້ອງຢູ່ຝັ່ງໄທ ເອົາໄປກິນເອງນຳ. ພີ່ນ້ອງນີ້ຊື້ກຽດຊ່ອຍພໍ່ໃຫຍ່ບ້ານເດ້ໄດ້ນີ້ ກຽດເຂົ້າປ່າ ພໍ່ໃຫຍ່ບ້ານບໍ່ໄປອັນ ໄປກ້ານນະ ຂຽດນະ ໄປກ້ານແລ້ວເວົ້າຢ່າງ ເອີ ດຸຂະໜາດໄດ໋ພໍ່ໃຫຍ່ບ້ານ ບ້ານໂພນຄໍ້ນີ້ໄດ໋ພີ່ນ້ອງນີ້. ຂອບໃຈ ຂອບໃຈ ໄດ້ຂຽດມືໝົກແລ້ວ. ພີ່ນ້ອງເບິ່ງແດ່ ສະພາບລົດ ສະພາບເຄື່ອງຂອງຢູ່ລົດ ທັງໝາກໂມ ເໝົາໝາກໂມສາມໜ່ວຍ 20000 ພີ່ນ້ອງ ສາມໜ່ວຍເປັນເງິນໄທກໍຄື 40 ບາດພີ່ນ້ອງ. ຊື້ຂຽດ ຊື້ ໂອ້ ແປ້ງ ຫຼາຍຢ່າງພີ່ນ້ອງເອີຍ. ທີ່ສຳຄັນຄືມາຍາມໃດຕ້ອງຊື້ສິນຄ້າຂອງໄທ ສິນຄ້າໄທເມືອໃຊ້ນະທຸກຄົນ ຂາດບໍ່ໄດ້ເລີຍລະ. ສຳລັບຄລິບນີ້ ສາວຜູ້ໄທກໍຊິໄດ້ຈົບໄວ້ພຽງເທົ່ານີ້. ໂທ້ ພາກັນຊື້ໝາກໂມ ມືເຕັມເລີຍພີ່ນ້ອງນີ້. ເອີຍ ອັນຢູ່ບ້ານນັ້ນແຫຼະ ເອີຍ ທັນ ໂອ້ ຈົນມີໄດ້ຮອດ ຈົນຊິໄດ້ມີໄດ້ຮອດບ່ອນຄົນນັ່ງພີ່ນ້ອງ. ໝາກໂມຖືກກະດໍເນາະ. ເອົາ ຂອບໃຈພີ່ນ້ອງ FC ຫຼາຍໆເດີ. ຝາກພີ່ນ້ອງຕິດຕາມຮັບຊົມເປັນກຳລັງໃຈສາວຜູ້ໄທເນາະ. ຝາກກົດໄລກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວຜູ້ໄທແມ່ລ້ຽງດ່ຽວ Channel ແດ່ເດີພີ່ນ້ອງ. ຄລິບນີ້ກໍຂໍຈົບໄວ້ພຽງເທົ່ານີ້ເດີ. ສຳລັບຄລິບໜ້າພໍ້ກັນໃໝ່. ບາຍບາຍ ພໍ້ກັນຄລິບໜ້າ. ຂໍຂອບໃຈເດີ. ດນ້ອຍ 50 ບາດ ເປັນເງິນລາວກະ 25,000 ກີບນັ້ນເອງທຸກຄົນ. ເບິ່ງແນ່ ໂອ້ຍ ໄດ້ຫຼາຍເຕີບທຸກຄົນເອີຍ ຊິເອົາໄປຝາກພີ່ຝາກນ້ອງຢູ່ເມືອງໄທພຸ້ນໄດ໋ນີ້. ແກງເນາະ ເອົາໄປແກງໃສ່ຜັກດັງຂົມ ປາດໂທ້.